ຈິກ 2025 ເນາະເຈົ້າ. ຕອນນີ້ແອດມິນເອງກໍຈະພາທ່ານຜູ້ຊົມຂັບລົດ ຂີ່ລົດເລາະເນາະ ນະຄອນຫຼວງວຽງຈັນ ຈະໄປບ່ອນໃດແດ່ນັ້ນ ເຮົາມາເບິ່ງໄປນຳກັນເຈົ້າທ່ານຜູ້ຊົມ. ຕອນນີ້ກໍຄືແອດມິນໃສ່ອັນນັ້ນນະ ຫົວຂໍ້ວ່າເປັນສີແດງ ເພາະວ່າແອດມິນກາຍມາ ແລະເຫັນອັນນ່າ ຂີ້ດິນຂີ້ດອນມັນເຫ່ຍຢູ່ຕາມເສັ້ນທາງ ອັນຖະໜົນຄູວຽງນີ້ນະເຈົ້າ. ເພາະວ່າຖະໜົນເສັ້ນນີ້ມັນເປັນຖະໜົນຢູ່ໃຈກາງຕົວເມືອງນະຄອນຫຼວງວຽງຈັນເນາະເຈົ້າ ແລະກະເປັນບ່ອນຈຸດທີ່ບ່ອນຄົນໄປທ່ອງໄປທ່ຽວຫຼາຍ ມາທ່ອງມາທ່ຽວຫຼາຍ. ມາທ່ອງທ່ຽວນີ້ກໍຄືແບບທ່ຽວຫ້າງສັບພະສິນຄ້ານີ້ນະ. ຕອນນີ້ມັນເຊົ້າຫຼາຍນີ້ ບໍ່ເຫັນຫຼາຍປານໃດດອກ ຢູ່ລຸ່ມພຸ້ນເນາະ. ສັງເກດເຫັນໄດ້ເຈົ້າທ່ານຜູ້ຊົມວ່າ ມີແຕ່ຂີ້ຕົມເນາະ ເປັນສີແດງເຕັມຍະຢູ່ເດ້ນີ້ນະ ເຕັມເລີຍລະນີ້ນະ. ຂະໜາດວ່າຝົນມັນຕົກຖືກໃສ່ໄດ໋ນີ້ ມັນກໍເຈືອປົນໄປແດ່ເນາະ ແຕ່ວ່າມັນກໍຍັງເປັນແບບເປື້ອນແຮງນະເຈົ້າທ່ານຜູ້ຊົມ ເປື້ອນອີ່ຫຼີ. ນີ້ແມ່ນຕົວເມືອງນະຄອນຫຼວງວຽງຈັນເນາະ ເປື້ອນແຮງ. ແຕ່ວ່າມັນເປັນຈັ່ງຊີ້ເນາະ ອັນນີ້ກໍ ມັນກໍເປັນລັກສະນະແບບວ່າ ເພິ່ນກໍ່ສ້າງຫັ້ນແຫຼະ ມີໂຄງການວ່າຊັ້ນສາເນາະ. ມັນກະແນ່ນອນຢູ່ແລ້ວ ມັນກະຍ່ອມມີຂີ້ດິນຂີ້ດອນຕິດ ມັນກະເປັນເລື່ອງປົກກະຕິຢູ່ດອກເດ້ ບ້ານເຮົາເນາະ. ຂີ້ດິນໂຄງການຢູ່ນີ້ເນາະ ໂຄງການເພິ່ນເຮັດແດ່ ແຕ່ກະມີຫຼາຍບ່ອນແດ່ ສະນັ້ນຂີ້ດິນຂີ້ດອນມັນກະເຫ່ຍໃສ່ຫັ້ນນະ. ແຕ່ວ່າກະຫວັງຢ່າງຍິ່ງວ່າເພິ່ນຄືຊິມາລ້າງ ມາເອົາອອກໄວໆຢູ່ເນາະ. ເພາະວ່າຈຸດເຂດນີ້ຄືເວົ້າຫັ້ນລະເຈົ້າທ່ານຜູ້ຊົມ ມັນເປັນບ່ອນຄົນມາທ່ຽວຫຼາຍ ເປັນບ່ອນຄົນມາຫຼິ້ນຫຼາຍເນາະ. ເວລາມາຫຼິ້ນແລ້ວນີ້ ເຂົາກໍຊິ ໂອ້ຍ ມີແຕ່ຂີ້ຕົມຊີ້ນະ ປະມານນັ້ນ. ຄັນໃຫ້ເປັນໄປໄດ້ນີ້ ເຮົາກໍຢາກໃຫ້ເພິ່ນ ຜູ້ທີ່ເພິ່ນເຮັດເຈົ້າຂອງໂຄງການຫັ້ນເນາະ ເອົາອອກໄວໆຄືຊິດີ ເພາະວ່າມັນໃບໜ້າໃບຕາເດ້ນີ້ເນາະ. ຄູ່ມື້ນີ້ມັນໄວແທ້ໆໃດ໋ ກ່ຽວກັບເລື່ອງທີ່ແບບວ່າຈະອອກສັງຄົມອອນລາຍຫຍັງນະ ຄືແອດມິນນີ້ແຫຼະ. ແຕ່ແອດມິນນີ້ກໍຍ້ອນວ່າດ້ວຍຄວາມເປັນຫ່ວງເປັນໃຍຊື່ໆດອກເຈົ້າເນາະ ກໍໄດ້ມາເວົ້າຈັ່ງຊີ້ ເພາະວ່າເຮົາກໍເຄີຍເຫັນເຂົາເຈົ້າຄອມເມັນຫຼາຍຄົນເດ້ວ່າບ້ານເຮົາເປັນຈັ່ງໃດຫັ້ນນະເຈົ້າ. ເອົາ ກໍຝາກໆເນາະ ຕໍ່ໄປກໍຊິເບິດແລ້ວ ກ່ຽວກັບເລື່ອງຫົວຂໍ້ກໍຊິບໍ່ຫຼາຍ. ຈຸດຂອບເຂດນີ້ກໍຄ່ອຍໆຄືກັນ ກ່ຽວກັບການຂັບລົດແມ່ນເນາະ ກໍມັນເປັນລັກສະນະແບບຄົນເຮົານີ້ກໍ ມັນກໍງ່າຍຢູ່ແລ້ວ ຢາກຂ້າມໃສກໍຂ້າມແດ່ເນາະ. ບວກກັນກັບອັນນ່າ ສະຖານີ ເອົາໄປເອົາມາແລ້ວມາເປັນສະຖານີແທ້ ເອົາຢູ່ນອກພີ້ກໍຍັງມີຫັ້ນນະ ປະມານນັ້ນເຈົ້າເນາະ. ຈຸດເຂດຕະຫຼາດເຊົ້າກໍຊິປະມານນີ້ເຈົ້າ ກໍຊິແອອັດໜ້ອຍໜຶ່ງ ມີແຕ່ຄ່ອຍວ່າຄ່ອຍໆໄປເນາະ. ໂອ້ ແຕ້ມເສັ້ນ ຂີດເສັ້ນນະ ແຕ້ມເສັ້ນຢູ່ໃນ BRT ຢູ່ນີ້ ເຫັນວ່າງາມເຈົ້າ ງາມອີ່ຫຼີເນາະ ຍອມຮັບວ່າງາມ. ຕ່າງແຕ່ວ່າເວົ້າໄປເວົ້າມາກໍຊິຄືເກົ່າອີກແລ້ວເນາະ ຊິໂອເວີໄປອີກແລ້ວນີ້. ຕ່າງແຕ່ວ່າມັນທາງນີ້ແຫຼະ ຄືເຫັນນຳກັນນີ້ແຫຼະ ມັນ ໂອ້ຍ ເນາະ ເສຍດາຍເນາະ ເຮົາອອກໄດ້ອີກແລ້ວທາງໜຶ່ງແບບນີ້ຄັກແທ້. ບັດນີ້ເຮົາມາເຫັນວ່າ ໂອ້ ມີຄົນມາຈອດເນາະ ເອົາລົດມາຈອດໄປບ່ອນ BRT ເລີຍໄດ໋ບັດນີ້ເຈົ້າ. ປະມານນັ້ນເນາະ ສາມາດຈອດລົດໄດ້ອີກ ຢູ່ທາງໃນ BRT. ທ່ຽວນີ້ທ່ານຜູ້ຊົມຈະໄດ້ເຫັນຫຼາຍຢ່າງຢູ່ດອກເນາະ ກ່ຽວກັບການປ່ຽນແປງ ແອດມິນກໍຈະອະທິບາຍໃຫ້ທ່ານຜູ້ຊົມໄດ້ເບິ່ງນຳເນາະ ວ່າເປັນຈັ່ງໃດເນາະ. ນີ້ເຫັນບໍ່ ເສັ້ນນີ້ນະ ມັນນອກຈາກທີ່ວ່າມັນແຄບແລ້ວນີ້ ກໍຍັງມີຄົນມາຈອດລົດແບບນີ້ອີກເນາະ ເປັນປົກກະຕິ ອັນຈອດແຕ່ກີ້ແຕ່ກ່ອນກໍແມ່ນຈອດແບບນີ້ລະ ສຳລັບຖະໜົນເສັ້ນນີ້. ເພາະວ່າຫຍັງ? ເພາະວ່າຕະຫຼາດຢູ່ໃນຫັ້ນເປັນຕະຫຼາດໜອງຈັນເນາະເຈົ້າ ເປັນຕະຫຼາດໜອງຈັນ. ມັນບໍ່ມີບ່ອນຈອດ ເຂົາກໍໄດ້ຈອດຢູ່ນີ້. ເອົ້າ ບໍ່ຮູ້ວ່າເພິ່ນຊິແກ້ໄຂແນວໃດເນາະຕໍ່ໄປ. ມັນກໍບໍ່ແມ່ນເລື່ອງງ່າຍໄດ໋ລະເນາະ. ນີ້ ສິ່ງທີ່ເຮົາຈະໄດ້ເຫັນໃໝ່ເຈົ້າທ່ານຜູ້ຊົມເດີ ອັບເດດໃໝ່ຊະເນາະ ບໍ່ແມ່ນວ່າເຮົາບໍ່ມີແນວເຮັດແນວໃດແນວໃດ ອັບເດດໃໝ່. ອັນນ່າ ສັງເກດເຫັນເນາະ ມີເສົາໄຟມາໃໝ່ ເສົາໄຟ ອັນໄຟແດງນີ້ນະ ເປັນຊຸດໃໝ່ເບິດເລີຍເນາະ. ໃນການທີ່ເພິ່ນຍົກຊຸດໃໝ່ນີ້ ຍ້ອນວ່າເພິ່ນເອົາກ່ຽວກັບສັນຍານ BRT ເຂົ້າໃສ່ເຈົ້າທ່ານຜູ້ຊົມ ກ່ຽວກັບສັນຍານ BRT ໃສ່. ສະນັ້ນ ນີ້ ເພິ່ນຈະຂຽນໃສ່ດອກວ່າເປັນ BRT ເສຍດາຍສາຍມະຍຸມະຍະມັນບັງເນາະເຈົ້າ. ກໍເລີຍແບບວ່າ ເພິ່ນໃສ່ເສົາໄຟໃໝ່ ໝາຍຄວາມວ່າມີ BRT ມາໃໝ່ ແລ້ວກໍໄດ້ປ່ຽນໃໝ່ ເອົາຊີ້ຊະ ເວົ້າງ່າຍໆ. ຕົວເກົ່ານີ້ກໍຊິເອົາອອກເນາະ. ຄັນເອົາອອກຈັ່ງຊີ້ແລ້ວ ຕົວເກົ່ານີ້ໄປໃສ່ຢູ່ບ່ອນພຸ້ນເນາະ ບ່ອນທີ່ວ່າມັນມີບ່ອນແອອັດ ແຖວຄຳຮຸ່ງບໍ ແຖວອີ່ຫຍັງເກາະ ອັນທີ່ແບບວ່າລົດຕິດຕະຫຼອດຫັ້ນນະ ເຂົາເຈົ້າລົງຂ່າວຢູ່. ແຖວເຂດໂຮງແຮມຄອນປະສົງພຸ້ນນະ ອອກໄປສາງຫຼັກ 9 ພຸ້ນນະ. ແຖວນັ້ນບໍ່ທັນມີເນາະ ທາງນັ້ນບໍ່ທັນມີ. ເລື່ອງຂີດເສັ້ນແຕ້ມເສັ້ນນີ້ ຍອມຮັບວ່າເຮັດງາມເດີເຈົ້າ. ສີນີ້ກໍຄືຊິທົນທານດີ ເພາະວ່າເບິ່ງແລ້ວມັນໜາເນາະ. ກະໜາກວ່າເກົ່າຫຼາຍ. ແຕ່ກີ້ນີ້ ໂອ້ ບໍ່ຢາກປານໃດແລ້ວ ດຽວນີ້ເລີ່ມຮູ້ສຶກວ່າໜາຂຶ້ນກວ່າເກົ່າຫຼາຍເຈົ້າ. ກ່ຽວກັບເລື່ອງທາສີ ກໍຄືຊິທົນແດ່ເນາະ. ງົບປະມານຫຼາຍເດ້ 90 ກວ່າລ້ານໂດລາ ບໍ່ແມ່ນທຳມະດາເຈົ້າທ່ານຜູ້ຊົມ. ສະນັ້ນມັນກໍຕ້ອງແໜ້ນໜາຖາວອນ ຍອມຮັບເນາະ. ຖະໜົນຫົນທາງນີ້ປູຂຶ້ນໃໝ່ກໍຖືວ່າຂີ້ນິ້ມດີ ຄັກດີຫັ້ນນະ. ເອົາ ຕໍ່ໄປເສັ້ນນີ້ມັນອັນນັ້ນໄດ້ມາດຕະຖານຄັກແນ່ແຫຼະເນາະ. ກໍຫວັງຢ່າງຍິ່ງວ່າຕໍ່ໄປບ່ອນໃດ ເຂດບ້ານໃດທີ່ບໍ່ທັນໄດ້ປູຢາງ ໄປປູທາງນັ້ນຊະເນາະ ບັດນີ້ເນາະ. ຫຼາຍຄົນມາເວົ້າແບບນີ້ໃຫ້ຟັງ ກໍໄດ້ເວົ້າໄປຕາມເພິ່ນໃດ໋. ເພິ່ນວ່າ ໂອ້ຍ ກໍແມ່ນເດີເຈົ້າທ່ານຜູ້ຊົມ ບ່ອນທີ່ວ່າບໍ່ທັນໄດ້ປູກໍຍັງຍາກຢູ່ເດີ. ອັນນີ້ນີ້ ວຽງຈັນເຮົາເນາະ ຢາກໃຫ້ມັນທົ່ວເຖິງ ສາຍຄວາມຄິດເຮົາຫັ້ນນະ. ມານີ້ບັດນີ້ແລ້ວເນາະເຈົ້າທ່ານຜູ້ຊົມ ແລ້ວ BRT ຈຸດຂອບເຂດນີ້ຖືວ່າເກືອບວ່າສົມບູນແລ້ວເດ້ນີ້. ແຕ່ວ່າຍັງບໍ່ທັນສົມບູນເທື່ອເນາະເຈົ້າ ເກືອບວ່າຊັ້ນຊະ ແຕ່ບໍ່ທັນສົມບູນ. ກໍງາມ ເຮົາເຫັນຕອນຊ່ວງບຸນນະມັດສະການພະທາດຫຼວງວຽງຈັນນີ້ ຄົນໃຊ້ຫຼາຍໆເນາະ. ມັນບໍ່ໄດ້ໝາຍຄວາມວ່າຂີ່ຟຣີ ແຕ່ຄົນໃຊ້ຫຼາຍແລ້ວເຈົ້າທ່ານຜູ້ຊົມ ຕອນບຸນນະມັດສະການພະທາດຫຼວງ ຍ້ອນວ່າຄົນມັນຫຼາຍ ເຂົາເຈົ້າເລືອກໃຊ້ອັນຖືກເດ້. ສົມມຸດວ່າມາແຕ່ດົງໂດກ ຊິຂີ່ລົດໃຫຍ່ມານີ້ ລົດສ່ວນຕົວມານີ້ ໂອ້ ຊາມເຂົ້າມາຮອດງານ ບໍ່ແມ່ນທຳມະດາ. ຂີ່ BRT ນີ້ມາຈອດຢູ່ວິວມໍນີ້ ໄວປຶບເນາະ. ເສັ້ນນີ້ອີກເນາະເຈົ້າທ່ານຜູ້ຊົມ ແອດມິນຍັງບໍ່ທັນອັບເດດໃຫ້ເບິ່ງ. ເສັ້ນນີ້ອີກເນາະ ຖືວ່າເພິ່ນແຕ້ມໃໝ່ ຂີດໃໝ່ ເຫັນບໍ່ ງາມເນາະ. ບວກກັບຕົ້ນໄມ້ສອງຂ້າງທາງ ຈັກຊີ້ລະບໍ່ເນາະ ມັນກະຮົ່ມຕາ ເຢັນໃຈ ສະອາດຕາພ້ອມ ຄັກ. ຈຸດຂອບເຂດນີ້ ຊົມເຊີຍເດີ. ງາມ ງາມ ງາມ. ຫວັງຍິ່ງວ່າຢູ່ເຂດນອກບ່ອນໃດທີ່ ໂດຍສະເພາະແມ່ນຊານເມືອງ ບ່ອນໃດບໍ່ທັນໄດ້ປູກໍຊິໄດ້ປູ ກັບໄປຄຳເກົ່າ. ແລ້ວຢູ່ຈຸດຂອບເຂດນີ້ເຈົ້າທ່ານຜູ້ຊົມ ບ່ອນນີ້ປະຕູໄຊແຕ່ກີ້ບໍ່ມີເນາະ ເສົາໄຟກ່ຽວກັບເລື່ອງອັນນ່າ ອີ່ຫຍັງເກາະ ໄຟແດງນີ້ນະ. ດຽວນີ້ມີແລ້ວເດີເຈົ້າ ເພາະວ່າມີສັນຍານຂອງ BRT. ແລ້ວມາເຂດນີ້ ເຮົາແລ່ນຢູ່ໃນຕອນນີ້ນີ້ແມ່ນແລວຂອງ BRT ເດີເຈົ້າ. ແອດມິນແຄ່ຢາກໃຫ້ທ່ານຜູ້ຊົມໄດ້ເບິ່ງກ່ຽວກັບເລື່ອງອັນນ່າ ບັນຍາກາດຂອງທາງແລວ BRT. ແຕ່ວ່າທາງມ້າລາຍນີ້ມີບ່ອນດຽວເຈົ້າ ຢູ່ນີ້ເນາະ. ຄັນຂະຫຍາຍອອກໄດ້ມີອີກບ່ອນໜຶ່ງ ທາງມ້າລາຍນີ້ຄົງຊິດີ ເພາະວ່າຄົນນີ້ຂ້າມບໍ່ຖືກຈຸດວ່າຊັ້ນຊະ ແຕ່ວ່າມີຢູ່. ນີ້ ຕຸກໆກໍຈອດໄດ້ອີກ BRT ບາດນີ້. ໂອ້ ແຮ່ງຈອດບີບໂທລະສັບເສີຍຢູ່ໃນພຸ້ນ. ຄວາມງ່າຍຂອງບ້ານເຮົາເປັນຈັ່ງຊີ້ໃດ໋ ຄວາມງ່າຍຂອງບ້ານເຮົາ ແຕ່ຊິເຮັດ ບ່ອນໃດສະດວກເຮັດໂລດ ເຂົາບໍ່ໄດ້ສົນໃຈເນາະ. ບາດນີ້ແລວຂອງ BRT ເປັນຂອບເຂດສີເຫຼືອງທາງກາງ ແມ່ນເບິດເຈົ້ານີ້ ເປັນລັກສະນະແບບນີ້ເນາະ. ວິວເຂົ້າມານີ້ ແລ້ວກໍເຂົ້າໄປໃນ ມາທ່ຽວນີ້ ໂຄງການກໍ່ສ້າງທາງຂ້າງທາງ ເຈົ້າທ່ານຜູ້ຊົມ ນີ້ກໍຕອກເສົາເຂັມກໍເຮັດແລ້ວ ນີ້ ຖືວ່າຖ້ານີ້ຂຶ້ນໄປແລ້ວ ກໍຖືວ່າມັນກໍຈະປ່ຽນໂສມເນາະ ດີກວ່າເອົາສັງກະສີອ້ອມໄວ້ບໍ່ເຮັດອີ່ຫຍັງ. ສະນັ້ນເພິ່ນເຮັດແລ້ວເດີເຈົ້າ ຖືວ່ານີ້ແຫຼະ ວຽງຈັນນີ້ເຮົານີ້ 5 ປີໄປ 5 ປີ 10 ປີນີ້ ໜ້າຫູໜ້າຕາຂຶ້ນຫຼາຍລະ ວຽງຈັນນີ້ ເພາະວ່າເຮົາເຫັນວ່າໂຄງການຫຍັງກໍກໍ່ສ້າງໝົດເດ້ ເລີ່ມມີຫຼາຍເນາະ. ອັນນີ້ເຮົາເຫັນຢູ່ຕອນນີ້ຍັງວ່າເບົາບາງເດ້ນີ້ເຈົ້າທ່ານຜູ້ຊົມ. ເຂົາສ້າງຫຼາຍອີ່ຫຼີ ແມ່ນເຂດໜອງດ້ວງເດີ ໄປໜອງດ້ວງຫຍັງ ການກໍ່ສ້າງຫຍັງນີ້ນະ ເປັນໂຮງແຮມ ເປັນອີ່ຫຍັງບໍ່ລະ ສຳລັບປີຫຼາຍ ໂຄງການເກີດຂຶ້ນມາໃໝ່ອີກ ທາງຂ້າງເບື້ອງນີ້ກໍດີເນາະ. ຫ້າງສັບພະສິນຄ້າຕໍ່ເນື່ອງກັນນີ້ກໍມາອີກນີ້ນະ ຊິແລ້ວໄດ້ເດ້ນີ້ນະ ໃກ້ຈຸດ BRT. ໂອ້ ມັນສະດວກສະບາຍເບິດເດ້ແຖວນີ້ນະ. ນີ້ຫ້າງເຂົາເຈົ້າເຮັດຕໍ່ກັນເລີຍເນາະ. ໂອ້ ໃຫຍ່ໆໆເນາະ. ແຕ່ວ່າຄົນນີ້ນະເນາະ ພົນລະເມືອງບ້ານເຮົາມັນບໍ່ຫຼາຍ ເພິ່ນກະຊິເຮັດເພື່ອອະນາຄົດນັ້ນແຫຼະ ເພາະວ່າອະນາຄົດນີ້ຜູ້ຄົນກໍຈະຫຼັ່ງໄຫຼນະເຈົ້າ ຜູ້ຄົນກໍຈະຫຼັ່ງໄຫຼເຂົ້າຕົວເມືອງຫຼາຍ. ເວົ້າເລື່ອງວຽກເຮັດງານທຳດຽວນີ້ບໍ່ອຶດບໍ່ຢາກເນາະ ມີແຕ່ວ່າເຮົາຊິເລືອກແບບໃດ ກໍແລ້ວແຕ່ເນາະ. ຫຼາຍຄົນຈົ່ມວ່າເງິນເດືອນໜ້ອຍ ວ່າເຮົາມາບວກໄລ່ໃສ່ແລ້ວນີ້ ມັນໜ້ອຍຢູ່ ແຕ່ວ່າບວກອັນອື່ນໃສ່ຫັ້ນນະ ໂອ້ 7-8 ລ້ານພຸ້ນເດ້ເຈົ້າທ່ານຜູ້ຊົມ. ແລ້ວບັດນີ້ຄືບາງບ່ອນນີ້ເຂົາເຈົ້າໃຫ້ບ່ອນຢູ່ ໃຫ້ຢູ່ຟຣີເນາະ ແຕ່ວ່າເລື່ອງການໃຊ້ໄຟນີ້ ມັນຂຶ້ນຢູ່ກັບເຈົ້າໃຊ້ໜ້ອຍໃຊ້ຫຼາຍ ແຕ່ວ່າເຮົາປົກກະຕິເຮົາກໍບໍ່ໄດ້ຢູ່ຫ້ອງຢູ່ແລ້ວເນາະ ເຮົາກໍຕ້ອງໄດ້ໄປຢູ່ບ່ອນເຮັດວຽກຫັ້ນນະ ມີແຕ່ມານອນຊື່ໆ ກໍຄືຊິບໍ່ໝົດຫຼາຍ. ບາງບໍລິສັດນີ້ເຂົາລ້ຽງເຂົ້າອີກເດ້ເຈົ້າ ສາມຄາບ ໂດຍສະເພາະແມ່ນຈີນນີ້ ເຂົາມັກແບບລ້ຽງເຂົ້າເຮົາ ເຮັດວຽກນຳເຂົາ ກິນເຂົ້ານຳເຂົາສາມຄາບ ມັນກໍເປັນການປະຢັດເງິນເນາະ. ໂດຍສະເລ່ຍແລ້ວກໍຄືແບບວ່າ ເອົ້າ ບໍ່ມີທາງຈ່າຍຫຼາຍ ບໍ່ມີທາງຈ່າຍຫຼາຍ ແຕ່ວ່າເງິນເຮົາພັດຍັງ ນີ້ ມັນກໍເປັນຕາຢູ່ຢູ່ໃດເນາະ. ເອົາ ອັນນີ້ກໍຝາກໄວ້ສຳລັບອັນນັ້ນຊື່ໆດອກ ແມ່ນໃຜມີລູກມີຫຼານມີເຕົ້າຫຍັງຕ່າງໆເນາະ ວ່າບໍ່ຢາກໄປໄກກໍລອງມາເບິ່ງເນາະ ຊິເປັນຫຍັງ ປະມານນັ້ນເຈົ້າ. ໂອ້ ມີທ່ານຜູ້ຊົມເພິ່ນຄອມເມັນມາແລ້ວເນາະເຈົ້າ. ຂໍໂທດຫຼາຍໆເດີເຈົ້າ ອ່ານບໍ່ໄດ້ ຂັບລົດແດ່ເຈົ້າ. ແລ້ວຈະອ່ານນຳຫຼັງເດີເຈົ້າ ຂອບໃຈຫຼາຍໆ. ເອົາ ມີການກໍ່ສ້າງເດີ ຂອບເຂດນີ້ ເຂົ້າອອກ ລະມັດລະວັງນະເຈົ້າ. ທາງຄືເວົ້ານຳກັນນັ້ນແຫຼະ ຄັນມີຄັນໃດມາຈອດປຶບຈັ່ງຊີ້ກໍແມ່ນແຄບໂລດແຫຼະ ທາງນີ້ນະ ມັນເປັນແບບນັ້ນໄດ໋. ແລະຖະໜົນເສັ້ນນີ້ບໍ່ສາມາດທີ່ຈະຂະຫຍາຍໄດ້ອີກຕໍ່ໄປແລ້ວໃນອະນາຄົດ ເພາະວ່າເຮືອນຊານບ້ານຊ່ອງມັນເຕັມເບິດແລ້ວເນາະ ຕຶກອາຄານ ຂະຫຍາຍບໍ່ໄດ້ແລ້ວນະ ມີແຕ່ວ່າສ່ຳນີ້ແຫຼະ ຖະໜົນເສັ້ນນີ້ໄດ໋. ຄິດວ່າຄັນເພິ່ນບໍ່ເຮັດຖະໜົນຍົກລະດັບເນາະ ຄັນມາແຕ່ລົດມັນມັກຕິດທາງໃດ ສົມມຸດວ່າທາງດົງໂດກບໍ ຫຍັງຕ່າງໆນີ້ ອະນາຄົດອີກ 10 ປີນີ້ ຍາກສຸດເນາະ ຄົນແຮ່ງຈະເຂົ້າມາຫຼາຍ ລົດກໍຈະຫຼາຍ. ເສັ້ນນີ້ກໍງາມເນາະ ໃຫ້ດີແທ້ນີ້ເນາະ ຄັນວ່າເພິ່ນເຮັດໄດ້ນີ້ ເຮັດເປັນຂົວເລີຍເນາະ ເຮັດຂົວເປັນສະພານມາເລີຍ ແຕ່ວ່າບໍ່ໃຫ້ຮອດອັນນ່າ ເຂົ້າໃນຕົວເມືອງ ມັນຈະບໍ່ງາມແທ້ໃດ໋ ຄັນເຂົ້າໃນຕົວເມືອງ ມັນຈະບົດບັງເນາະ ກ່ຽວກັບເລື່ອງ ເພາະວ່າວຽງຈັນເຮົານີ້ເພິ່ນມີກ່ຽວກັບເລື່ອງສະຖານທີ່ສັກສິດ ວັດທະນະທຳ ປະຫວັດສາດ ສະຖານທີ່ທ່ອງທ່ຽວທີ່ກ່ຽວພັນມີຫຼາຍເດີເຈົ້າ. ສະນັ້ນເຂົ້າມາຮອດພີ້ນີ້ແມ່ນບໍ່ເໝາະສົມເນາະ ສຳລັບເປັນຂົວເປັນສະພານລອຍ ປະມານນັ້ນເຈົ້າ. ຄັນວ່າໃຫ້ເພິ່ນເຮັດນີ້ ແອດມິນນີ້ຄິດວ່າເພິ່ນເຮັດມາແຕ່ພຸ້ນນະ ມາຮອດແຖວ ດຽວເຮົາ ຈັກໜ່ອຍເຮົາໄປຮອດເນາະ ມາຮອດແຖວບ່ອນໂພນຂອກໂພນເຄັ່ງນີ້ ແລ້ວກໍເຮັດຖະໜົນເວັ້ນອອກໄປເນາະ ຫຼືວ່າຊັ້ນກໍແມ່ນມາຮອດຈຸດນີ້ກໍຖືວ່າຢຸດຫັ້ນນະ ແມ່ນຈະເໝາະສົມ ປະມານນັ້ນເຈົ້າ. ແລ້ວກໍເສັ້ນອື່ນອີກເນາະ ທີ່ວ່າເຮັດໄດ້ຫັ້ນນະ ຈະເປັນທາງເລືອກທີ່ດີກວ່າອີກເດ້ ຄັນວ່າເຮັດໄດ້. ນີ້ໂພນເຄັ່ງເຈົ້າ ຝົນຕົກທົ່ວວຽງຈັນອີ່ຫຼີອີ່ຫຼໍເນາະ ຕອນນີ້ພາຍຸເຂົ້າ ເປັນຄຶ້ມໆ ວັນເສົາວັນຫຍັງກໍພໍໄປໄດ້ຫັ້ນນະເຈົ້າທ່ານຜູ້ຊົມ. ນີ້ມັນກໍບໍ່ເຖິງຂະໜາດວ່າຕິດຫຼາຍ ສະນັ້ນກໍຈັນຫາສຸກອົດທົນເອົາເນາະ ພໍ່ແມ່ພີ່ນ້ອງເຮົາກໍອົດທົນເອົາ ມີແຕ່ວ່າລໍຖ້າເບິ່ງວ່າເພິ່ນຈະມີແນວໃດເນາະເຈົ້າ. ນີ້ມີທາງມ້າລາຍຢູ່ນີ້ເນາະ ທີ່ຈິງນະເຮົາກໍຕ້ອງຈອດແບບນີ້ ຕາມປົກກະຕິມີທາງມ້າລາຍ ເພາະວ່າໄປຫັ້ນເຮົາກໍຈອດບໍ່ໄດ້ເດ້ ຕີນມັນກໍຈະຄາບເອົາທາງມ້າລາຍ ຫຼັກການມັນຫັ້ນນະ ຈົ່ງທາງມ້າລາຍໃຫ້ຜູ້ອື່ນຂ້າມ. ຂໍໂທດເດີເຈົ້າ ອັນເຮົາບໍ່ໄດ້ສັ່ງບໍ່ໄດ້ສອນກັນໃດ ອັນນີ້ເຮົາກໍເວົ້າຕາມສະໄຕແອດມິນຫັ້ນແຫຼະ ກໍເວົ້າໄປເນາະ ໄປເທື່ອລະເລັກລະນ້ອຍ. ບ້ານເຮົານີ້ ຊິໃຫ້ເວົ້າຕົງໆບໍ່ເນາະ ມັນບໍ່ເປັນລະບຽບນະ ຂັບລົດເບິ່ງແມ ເອົາແຕ່ຊິເຮັດ ບາງຄົນກໍຂັບເປັນ ຂັບເປັນກໍຂັບເອົາຈັ່ງຊີ້ນະ ຂັບເປັນກໍຂັບໄປໂດຍທີ່ບໍ່ຮູ້ວ່າອີ່ຫຍັງເປັນຫຍັງ ປ້າຍບອກແນວໃດ ເສັ້ນທາງເຂົາຂີດແຕ້ມນີ້ ບໍ່ແມ່ນຂີດໃຫ້ງາມ ບໍ່ແມ່ນແຕ້ມໃຫ້ງາມຊື່ໆເນາະ ທຸກຢ່າງນີ້ມັນມີເຫດແລະຜົນຂອງມັນເດ້. ສຳລັບການຂີດເສັ້ນແຕ້ມເສັ້ນນີ້ນະ ບໍ່ແມ່ນວ່າແຕ້ມໃຫ້ສະເພາະແຕ່ງາມ ມັນບໍ່ແມ່ນເດ້. ສະນັ້ນບາງຄົນນີ້ນະ ເວົ້າຄວາມຈິງນີ້ບໍ່ຮູ້ ຄັນບໍ່ຮູ້ແລ້ວເຂົາແຕ່ຄິດວ່າມັນໄປໄດ້ລະ ເຂົາກໍໄປເນາະ ເຫັນບໍ່ ມັນມັກເກີດອຸບັດຕິເຫດບ້ານເຮົາຫັ້ນນະ ມັນໜັກໄດ໋ເນາະ ໂດຍສະເພາະແມ່ນຜູ້ຂີ່ລົດຈັກນີ້ ຄັນເກີດອຸບັດຕິເຫດມານີ້ ໂອ້ຍ ເຮົາກໍເຫັນ ອັນນີ້ກໍອີ່ຕົນເດ້ເຈົ້າ ວ່າແນວໃດ ຄ່ອຍໄປຄ່ອຍມາເນາະ ໄຟແດງຢູ່ກໍພາກັນໄປກໍມີນະ ອັນຄວາມຈັ່ງໃຫ້ ໂດຍສະເລ່ຍນະເຈົ້າທ່ານຜູ້ຊົມເນາະ ເອົາຈັ່ງຊີ້ຊະ ໃນຊ່ວງນີ້ນີ້ກໍພໍໄປໄດ້ຢູ່ດອກເສັ້ນທາງ ເຖິງມີ BRT ກໍພໍໄປໄດ້ ວັນເສົາວັນທິດໃດ໋ເຮົາເວົ້າເນາະ ແຕ່ວ່າຈັນຫາສຸກນີ້ ຊົ່ວໂມງເຂົ້າລາເຂົ້າການນີ້ ໂອ້ ຫຼາຍຄົນຈົ່ມຕະຫຼອດເລີຍນະ. ອັນນີ້ສັງຄົມສ່ວນໃຫຍ່ນີ້ມັກເວົ້າ ໂອ້ ລຳບາກໂພດ ໃຊ້ເວລາຫຼາຍກວ່າເກົ່າຫຼາຍ ອີ່ຫຍັງປະມານນັ້ນເຈົ້ານະ. ແຕ່ວ່າຈັ່ງໃດກໍອົດທົນເນາະເຈົ້າ ກໍວ່າໄປກັນໄປ ເພິ່ນໄດ້ສ້າງແລ້ວນີ້ ນີ້ຄືຈັ່ງຊີ້ແຫຼະ ເຂົາເຈົ້າກໍມາແລ່ນຢູ່ໃນເສັ້ນທາງ BRT ໄດ້ອີກ ງຶດຢູ່ເຮົາກໍດີເນາະ. ຕອນນີ້ແອດມິນກໍຍັງງົງເດ້ ກ່ຽວກັບເລື່ອງການໃຊ້ລົດໃຊ້ຖະໜົນນີ້ນະ ສະເພາະແລ້ວທີ່ມີ BRT ຜ່ານນີ້ນະ ແອດມິນເອງກໍຍັງງົງວ່າ ຕົກລົງແລ້ວເພິ່ນໃຫ້ເຂົ້າຈັ່ງໃດ? ແຕ່ວ່າຜ່ານມານີ້ເຮົາເຫັນຊ່ວງໜຶ່ງເພິ່ນປະກາດອອກມາວ່າ ໃຫ້ແລ່ນ ມີຊົ່ວໂມງແລ່ນໃນຕອນຊ່ວງເຊົ້າຫັ້ນນະ ແບບວ່າຊ່ວງຊົ່ວໂມງເຂົ້າລາເຂົ້າການຫັ້ນນະ ມີນະໂຍບາຍໃຫ້ເຂົາໄປໃຊ້ຢູ່ເນາະ ປະມານນັ້ນເຈົ້າ. ແຕ່ວ່າມີເວລາເນາະ ແຕ່ບັດນີ້ມັນຮອດເວລາກຳນົດແລ້ວ ຄືບໍ່ມີໂຕແບບວ່າບັງຄັບຫັ້ນນະ ວ່າບໍ່ໃຫ້ເຂົ້າ. ເຮົາກໍຍັງປາກົດເຫັນວ່າກາຍໂມງໄປຫັ້ນນະ ກາຍໂມງທີ່ວ່າປະກາດຫັ້ນນະ ກໍຍັງມີຄົນເຂົ້າໄດ້ຢູ່. ອັນນີ້ກໍງົງຄືກັນອີກເຈົ້າທ່ານຜູ້ຊົມເນາະ ມັນເປັນແບບໃດແທ້ຫັ້ນນະ. ເພາະວ່າຫຍັງ ຄັນໄປຕາມເລີຍນີ້ ມັນເປັນປະເພນີໄປໄດ້ນີ້ນະເນາະ. ບັດນີ້ລົດເມດ່ວນຊິໄປເຂົ້າ ເຂົ້າແລ້ວ ລົດເມດ່ວນ ຖ້າມີລົດໃຫຍ່ຄັນອື່ນເຂົ້າໄປເສີມໄດ້ອີກ ມັນເປັນດ່ວນໄດ້ຈັ່ງໃດ? ເຮົາກໍງຶດຢູ່ອີກເດ້ ອັນນີ້ນະ. ທີ່ຈິງຕາມແລ້ວມັນແທ້ໆ ອີ່ຫຼີນີ້ແມ່ນເຂົ້າບໍ່ໄດ້ແທ້ໆເນາະ. ຢູ່ຕ່າງປະເທດ ເຮົາກໍເຄີຍເຫັນຢູ່ດອກ ເຄີຍໄປຢູ່ດອກເນາະ ອັນຕ່າງປະເທດນະ ເພິ່ນກໍມີ BRT ແຕ່ວ່າສ່ວນໃຫຍ່ແທ້ໆຂອງເພິ່ນນີ້ກໍຈະບໍ່ຄ່ອຍຢູ່ໃນແບບກາງທາງ ແຕ່ວ່າບາງບ່ອນທີ່ກາງທາງນີ້ ທາງເຂົາໃຫຍ່ເນາະ ມີ BRT ເຂົາເຈົ້າຍັງມີທາງເວັ້ນອີກ ເປັນທາງລົດຈັກຫຍັງກໍຕ່າງຫາກ ກໍມີໄດ໋ເນາະ. ສະນັ້ນກໍເຂົາກໍມີ ແຕ່ວ່າທາງເຂົາມັນກວ້າງແບບນີ້ນະ. ສະນັ້ນກໍ ອັນນີ້ກໍຖອດຖອນບົດຮຽນນຳກັນເນາະ ມາເວົ້າສູ່ກັນຟັງຊື່ໆດອກເຈົ້າທ່ານຜູ້ຊົມເອີຍ. ແຕ່ວ່າເຮົາກໍຊິມາເບິ່ງອີກຫັ້ນແຫຼະເນາະ ວ່າອະນາຄົດເພິ່ນຊິມີມາດຕະການແນວໃດບໍ່ ກ່ຽວກັບເລື່ອງການໃຊ້ລົດໃຊ້ຖະໜົນ ໂດຍສະເພາະແມ່ນເສັ້ນທາງທີ່ມີແລ້ວຂອງ BRT ນີ້ເນາະ ປະມານນັ້ນເຈົ້າ. ໂດຍລວມກໍ ມັນກໍດີຫັ້ນແຫຼະ ງາມຢູ່ແຫຼະເນາະ ແຕ່ວ່າມັນກໍເບິ່ງນີ້ຄືຈັ່ງຊີ້ເນາະ ເພິ່ນປ່ອຍໃຫ້ເຂົ້າໄດ້ ວັນສຸກວັນເສົາເດ້ ເພິ່ນປ່ອຍໃຫ້ເຂົ້າບໍ່ ຫຼືວ່າແນວໃດນີ້ ເຮົາກໍຍັງງົງຢູ່ເດ້. ບາງເທື່ອນີ້ແອດມິນກໍຢາກເຂົ້າຢູ່ເດ້ ແຕ່ວ່າເຂົາບໍ່ເຮັດໃຫ້ເຮົາເຂົ້ານະ ຄືໃນໃຈເຂົາບໍ່ເຮັດໃຫ້ລົດສ່ວນຕົວເຂົ້ານະ ກໍເລີຍບໍ່ເຂົ້າ. ກຽດໃຫຍ່ ກຽດໃຫຍ່ ກຽດໃຫຍ່ໂພດເນາະ. ປະມານນັ້ນເຈົ້າ. ໂອເຄ ເຫຼືອງແລ້ວເນາະ. ບາງຄົນເຫັນເຫຼືອງເຂົາບໍ່ໄດ້ສົນໃຈນະ ຂຽວ ເຫຼືອງນີ້ຂຽວໄປໄດ໋ ເຫຼືອງນີ້ ບ້ານເຮົານະ ເຫຼືອງນີ້ຂຽວເລັ່ງ ເພື່ອຫຍັງ? ເພື່ອໃຫ້ມັນວິດ ມັນຈັ່ງໄດ້ໄປ. ອັນນີ້ກໍເປັນຕາເລື່ອງ ຄິດວ່າເປັນເລື່ອງຕະຫຼົກບໍ່ນີ້? ໂອ້ ມັນບໍ່ໄດ້ຕະຫຼົກເດ້ເຈົ້າ ບັດເກີດອຸບັດຕິເຫດມານີ້ ຕະຫຼົກບໍ່ອອກເດ້. ລົດຈັກລົດໃຫຍ່ເຂົາເຂົ້າມາໄດ້ເບິດນະ ແລ້ວ BRT. ປົກກະຕິນີ້ ໄຟເຫຼືອງນີ້ມັນຕ້ອງຊະລໍແມ່ນບໍ່? ຄ່ອຍໆຊ້າໆລົງແມ່ນບໍ່? ແຕ່ບ້ານເຮົານີ້ເຫຼືອງແລ້ວຂຽວ ຂຽວເລັ່ງໃຫ້ມັນວິດ. ໂອ້ຍ ສັບສົນ. ເອົາ ເປັນປະເພນີໄປແລ້ວເນາະ ເປັນປະເພນີໄປລະ. ເນາະເຈົ້າ ຊ່ອງເຮົານີ້ຖືວ່າເຮັດແຕ່ແນວດີໆໂພດບໍ່ເນາະ ຄົນເບິ່ງໜ້ອຍນະ ຄົນມັກເບິ່ງທາງລົບຫຼາຍ. ເອົາ ຈັ່ງໃດກໍຢ່າເນາະ ກະເຮັດໄປເລື້ອຍໆຫັ້ນແຫຼະ ເພື່ອຜູ້ທີ່ເພິ່ນມັກແບບນີ້ ເອົາຄວາມເປັນຈິງມາເວົ້າສູ່ກັນຟັງ ຄືຊິບໍ່ເປັນຫຍັງເນາະ. ມີຜູ້ໜຶ່ງເພິ່ນເວົ້າໃຫ້ແອດມິນວ່າ ເຮົາຫັ້ນ ຍາມໃດກໍມີແຕ່ວ່າຊົມເຊີຍ ຊົມເຊີຍ ຄືບອກໃຫ້ເຮົາໄປກິນປາ ມັນຈັ່ງຊິສະຫຼາດຂຶ້ນ. ໂອ້ຍ ມັນບໍ່ແມ່ນແລ້ວເນາະ ເຈົ້າບໍ່ຮູ້ ຈັກເຄີຍມາປະເທດລາວບໍ່ ບໍ່ແຫຼະ. ກ່ຽວກັບເລື່ອງລະບຽບມັນຕ່າງກັນເນາະ ກ່ຽວກັບປະເທດລາວກັບປະເທດອື່ນ ການປາກການເວົ້າ ບໍ່ແມ່ນວ່າເພິ່ນບໍ່ໃຫ້ເວົ້າເດ້ ເພິ່ນໃຫ້ເວົ້າ ແຕ່ວ່າເວົ້າເອົາຄວາມເປັນຈິງ ໃຫ້ມັນມີເຫດແລະຜົນ ແລະມີຫຼັກຖານ ບໍ່ແມ່ນບໍ່ໃຫ້ເວົ້າ. ຢູ່ຊື່ໆຊິໄປເວົ້າໄປປ້ອຍໄປດ່າເພິ່ນ ມັນກໍບໍ່ແມ່ນແນວເດ້ເນາະ. ຜູ້ໃຫຍ່ເບິດທຸກຄົນເດ້ ເວົ້າຫຍັງກໍເອົາເຫດຜົນເວົ້າກັນເອົາດີກວ່າເນາະ. ບໍ່ແມ່ນຊິໄປປ້ອຍໄປດ່າກັນ ຄືເວົ້າໄດ້ ໃຜຢາກເວົ້າກໍເລື່ອງຂອງຜູ້ກ່ຽວ ແຕ່ເຮົາບໍ່ເວົ້າ ເຮົາກໍເອົາເຫດແລະຜົນເນາະ ເອົາຄວາມເປັນຈິງແດ່ຫັ້ນແຫຼະ ມາ ປະມານນັ້ນເຈົ້າທ່ານຜູ້ຊົມ. ເຮົາກໍບໍ່ແມ່ນເປັນຄົນລັບຄົນດີມາແຕ່ໃສດອກ ເຮົາກໍຢູ່ໃນກົດໝາຍເນາະ. ເພິ່ນບອກໃຫ້ເຮົາໄປກິນປາ ເຮົາຈັ່ງຊິສະຫຼາດ ເພິ່ນວ່າ. ໂອ້ຍ ເຮົາກໍບໍ່ທຸກປານນັ້ນຕິບໍເນາະ. ເສັ້ນທາງນີ້ເນາະ ເປັນຖະໜົນໄກສອນ ຢູ່ສີ່ແຍກໄຟແດງ ຫໍປະຊຸມແຫ່ງຊາດເຈົ້າ. ກາຍໄປອີກນີ້ກໍແມ່ນພຸ້ນແຫຼະ ຊິອອກໄປທາງຫຼັກ 9 ຫຼັກຫຍັງໄປ ຕຳກັນອີກແລ້ວນີ້ນະເນາະ ລົດໂຮງໝໍ. ສຳລັບໂຕຊ່ອງ BRT ມີຈຸດດີແບບໜຶ່ງເດີເຈົ້າ ເພິ່ນວ່າ ແນ່ໆ ໄຟແດງກໍຍັງໄປນີ້ ແມ່ນເຈົ້າມີທຸລະກິດຫຍັງຫຼາຍຫຼວງແທ້? ໂອ້ ມັນເປັນຈຸດດີອີກແບບໜຶ່ງ ຊ່ອງ BRT ໃນອະນາຄົດ ແຕ່ວ່າໂດຍສ່ວນໃຫຍ່ແມ່ນແບບສຸກເສີນເນາະ. ສຳລັບຜູ້ຄົນທີ່ແບບວ່າ ເວລາທີ່ແຂກຜູ້ໃຫຍ່ຜູ້ເຕມາລົດຫຼາຍ ເພິ່ນສາມາດໃຊ້ຊ່ອງ BRT ເປັນການໃຫ້ຜູ້ນຳອີ່ຫຍັງຕ່າງໆໄປສະດວກສະບາຍໄດ້ ຈັ່ງໄວທັນການນີ້ເນາະ. ສອງມານີ້ ກ່ຽວກັບເລື່ອງລົດໂຮງໝໍເນາະເຈົ້າທ່ານຜູ້ຊົມ, ລົດໂຮງໝໍ ເວລາເກີດອຸບັດຕິເຫດສຸກເສີນ ສາມາດໃຊ້ BRT ໄດ້ ແຕ່ວ່າກໍຕ້ອງມີສັນຍານຫຍັງຕ່າງໆຫັ້ນແຫຼະເນາະ ເຂົ້າໃນ BRT. ສຳລັບທົ່ວໄປເດ້ ຜູ້ຄົນທົ່ວໄປ ເຮົາເຈົ້າຂ້ອຍ ໃຊ້ໄດ້ສະເພາະມີກໍລະນີແບບໜັກໜາສາຫັດພິເສດອີ່ຫຼີເນາະ. ຍົກຕົວຢ່າງ ແມ່ຍິງຊິເກີດລູກ ເຈັບທ້ອງເກີດລູກບໍ ຫຼືວ່າມີການສຸກເສີນແບບກະທັນຫັນທີ່ປາສະຈາກບໍ່ໄດ້ ເຮົາກໍສາມາດໃຊ້ຊ່ອງ BRT ໄດ້ ແຕ່ວ່າຕ້ອງໄດ້ມີການເປີດເອົາແວ່ນປະຕູຂ້າງໆຫັ້ນລົງເບິດ ແລ້ວກໍໄຕ້ສັນຍານຂໍທາງ ແລ້ວກໍໂບກມີເປັນແຕ່ລະໄລຍະໃຫ້ ເພື່ອຫຍັງ? ເພື່ອໃຫ້ຜູ້ທີ່ເຂົາເຈົ້າໃຊ້ລົດ ໂດຍສະເພາະແມ່ນ BRT ເຂົ້າໃຈວ່າມັນມີເຫດສຸກເສີນ. ອັນນີ້ແມ່ນຫຼັກການໜຶ່ງທີ່ວ່າເຄີຍມີເດີເຈົ້າ ແຕ່ວ່າບ້ານເຮົາຍັງບໍ່ທັນໄດ້ປະກາດອອກມາຢ່າງເປັນທາງການວ່າມັນຕ້ອງເປັນແບບນັ້ນເນາະ. ຕາມທີ່ແອດມິນໄດ້ຂໍ້ມູນມາເລັກໆນ້ອຍໆມານີ້ ແມ່ນວ່າຈະມີຄ້າຍໆແບບນີ້ເນາະ. ສະນັ້ນຊ່ອງ BRT ນີ້ກໍມີຈຸດພິເສດຫຼາຍຢູ່ເຈົ້າ. ອັນນີ້ເຮົາກໍເວົ້າສູ່ກັນຟັງນະເຈົ້າທ່ານຜູ້ຊົມ ປະມານນັ້ນ. ສະນັ້ນກະຮູ້ໄວ້ກໍບໍ່ເສຍຫາຍເນາະເຈົ້າ ຮູ້ໄວ້ບໍ່ເສຍຫາຍ. ໂອເຄ ເຮົາມາຮອດພີ້ແລ້ວເນາະ ກະຄືຊິບໍ່ມີຫຍັງແຫຼະຕໍ່ໄປນີ້ເຈົ້າທ່ານຜູ້ຊົມເອີຍ. ມັນກະເປັນແລວແບບນີ້ໄປຕະຫຼອດແຫຼະ BRT ເນາະ. ຂອບເຂດນີ້ເສັ້ນທາງເຮົາກວ້າງແດ່ເຈົ້າ ກວ້າງແດ່ ບໍ່ຄືຢູ່ໃນຕົວເມືອງ ໃນຕົວເມືອງແທ້ນີ້ຢາກແຄບແດ່ ອອກມາຈັ່ງຊີ້ນີ້ກະກວ້າງແດ່ ກະຄືຊິໂອເຄຢູ່ດອກ. ສະຫຼຸບໂດຍລວມແລ້ວ ເສົາອາທິດເຮົາກະຄືເຮັດນຳກັນນີ້ ທາງບ້ານເຮົາເຖິງມີ BRT ກະຍັງບໍ່ທັນເຖິງຂະໜາດວ່າເປັນອຳມະພາດເນາະເຈົ້າ ກະຍັງໄປໄດ້ສະດວກສະບາຍຢູ່ ຄືເຮັດນຳກັນຈັ່ງຊີ້. ພົນລະເມືອງບ້ານເຮົາມັນຍັງນ້ອຍ ແຕ່ວ່າມັນມາໜັກແຕ່ໃນຊ່ວງວັນຈັນຫາວັນສຸກເນາະ ມື້ເຂົ້າການ ເຂົ້າລາເຂົ້າການນີ້ແມ່ນເຈີອີ່ຫຼີ ເຈີ ເຈີເນາະ. ຫຼາຍຄົນກະຈົ່ມກະວ່າ ອັນນີ້ແມ່ນເຈີ ແຕ່ຊ່ວງນັ້ນກະຕ້ອງມີແຕ່ວ່າ ເຮົາຕື່ນເຊົ້າກວ່າເກົ່າ ຄັນເຮົາຢາກຟ້າວໄປການເນາະ ໃຫ້ມັນທັນໂມງ ກະຕື່ນເຊົ້າກວ່າເກົ່າ ເພາະວ່າເຮັດຫຍັງບໍ່ໄດ້ລະຕໍ່ໄປ ປະມານນັ້ນເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ ແອດມິນເອງກະຊິຕັ້ງໃຈຂັບລົດກ່ອນເນາະ ບັດນີ້ເຈົ້າ ຕ້ອງຂໍອະນຸຍາດ ຂອບໃຈທີ່ຕິດຕາມຮັບຊົມເດີເຈົ້າ. ຂອບໃຈທ່ານຜູ້ຊົມທີ່ເຂົ້າມາເບິ່ງທຸກທ່ານເນາະ. ໃຜຍັງບໍ່ທັນໄດ້ກົດ Subscribe ຄັນວ່າພໍເປັນໄປໄດ້ເນາະ ກະຊ່ວຍກົດແດ່ເດີເຈົ້າ ເພາະວ່າເຮົາກໍເວລາເຮົາເຮັດຄລິບເຮັດຫຍັງ ຈັ່ງຊິເຕືອນບອກໃຫ້ທ່ານຜູ້ຊົມໄດ້ຮັບຮູ້ເຈົ້າ. ເອົາລະ ຂໍອະນຸຍາດໂຈະສ່ຳນີ້ ສະບາຍດີເຈົ້າ.